ແໝ ທ່ານຜູ້ຊົມເນາະ, ຂ້ອຍຢາກໃຫ້ໜຸ່ມຈີນຄົນນີ້ເຮັດກັບຄົນໄທລອງເບິ່ງເນາະ, ຂ້ອຍຮັບຮອງວ່ານອນຢອດເຂົ້າຕົ້ມແນ່ນອນເນາະ ສົມມຸດວ່ານະ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ, ມື້ນີ້ກັບຜົມ ກີ 07 ທ່ານຜູ້ຊົມເນາະ. ບໍ່ໄດ້ລົງຄລິບດົນເດີ ຂໍໂທດຂໍອະໄພທ່ານຜູ້ຊົມ, ເລັ່ງງານທ່ານຜູ້ຊົມ ເພາະວ່າມັນຊິຮອດສົງການນະ ເພິ່ນກໍຕ້ອງລີບເລັ່ງງານ ລີບເລັ່ງໃຫ້ງານອອກເນາະ. ຂໍໂທດຂໍອະໄພແລ້ວນະທ່ານຜູ້ຊົມ ທ່ານຜູ້ຊົມເນາະ. ກັບເຫດການທີ່ມັນເກີດຂຶ້ນນີ້ ຜົມມີຄລິບໜຶ່ງໃຫ້ທ່ານຜູ້ຊົມເບິ່ງ ທ່ານຜູ້ຊົມ, ນັ້ນກໍຄືໜຸ່ມທຸລະກິດ ຫຼືວ່ານາຍທຶນຈີນຢູ່ໃນລາວຫັ້ນແຫຼະ ທະເລາະກັບຄົນລາວ. ທຸກຄົນກໍໜ້າຊິເຫັນນັ້ນແຫຼະ ໃນຊ່ອງຢູທູບເນາະ ເພາະວ່າຊ່ອງໃຫຍ່ເພິ່ນກໍເອົາລົງແລ້ວ. ອັນນີ້ຂ້ອຍຢາກເວົ້າໃນນາມຄົນລາວຄົນໜຶ່ງວ່າ ຂ້ອຍຢາກໃຫ້ ສົມມຸດວ່າຄົນຈີນຄົນນີ້ໄປເຮັດຈັ່ງຊີ້ກັບຄົນໄທ ຂ້ອຍຢາກຮູ້ວ່າອີ່ຫຍັງຊິເກີດຂຶ້ນເນາະ. ຖ້າມາເວົ້າທຳມະດາກໍຍັງພໍໄຄທ່ານຜູ້ຊົມ, ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດເນາະ. ເອົາໄມ້ນີ້ ຊິຈາຕີຈາຟາດຄົນລາວ, ຊິຖືໄມ້ແລ່ນໃສ່ເລີຍ. ສົມມຸດວ່າເຮັດແບບນີ້ກັບຄົນໄທ ຂ້ອຍບອກເລີຍຄຳດຽວວ່າເນາະ ນອນຢອດເຂົ້າຕົ້ມແນ່ນອນ. ນັ້ນກໍຄືເຫດການນີ້ເກີດຂຶ້ນຢູ່ແຂວງສາລະວັນ, ນັ້ນກໍຄືແຂວງບ້ານຂ້ອຍເອງເນາະ. ຂ້ອຍກໍເປັນຄົນແຂວງສາລະວັນ, ແຕ່ວ່າຂ້ອຍບໍ່ໄດ້ຢູ່ຕົວເມືອງແຂວງສາລະວັນ, ຂ້ອຍຢູ່ເຂດແຂວງສາລະວັນກໍແລ້ວກັນ. ແລະທ່ານຜູ້ຊົມເນາະ, ນັ້ນກໍຄືນາຍທຶນຈີນແຍ່ງທີ່ດິນປະຊາຊົນ ຕາມໃນຄລິບໄດ້ເຂົາເວົ້າເນາະ. ທີ່ດິນນັ້ນເປັນທີ່ດິນຂອງປະຊາຊົນ, ແຕ່ຈີນເຂົາວ່າສຳປະທານແລ້ວ, ເພິ່ນເສຍເງິນໃຫ້ອີ່ຫຍັງກໍແລ້ວແຕ່ທີ່ເພິ່ນເວົ້າເຖິງຫັ້ນແຫຼະ. ນັ້ນກໍຄື ແຕ່ວ່າປະຊາຊົນບໍ່ໄດ້ເງິນ, ປະຊາຊົນເລີຍບໍ່ຍອມ. ອັນນີ້ທ່ານຜູ້ຊົມກໍເລີຍທະເລາະກັນ. ຈີນກໍວ່າຈ່າຍເງິນໄປແລ້ວ, ປະຊາຊົນວ່າບໍ່ແມ່ນ, ນີ້ມັນທີ່ດິນຂ້ອຍ, ຈ່າຍເງິນກໍບໍ່ກ່ຽວ, ນີ້ຄືທີ່ດິນຂ້ອຍ, ກໍເລີຍທະເລາະກັນ. ແຕ່ວ່າໜຸ່ມຈີນຖືໄມ້ທ່ານຜູ້ຊົມ, ຖືໄມ້ຊິຟາດປະຊາຊົນຄົນລາວ. ເຫັນແລ້ວກໍສົງສານເຂົາຢູ່ໄດ໋ເນາະ. ເລື່ອງກ່ຽວກັບທີ່ດິນນີ້ ມີມາຕະຫຼອດ, ໂດຍສະເພາະຄົນຈີນເນາະ, ຄົນຈີນກັບຄົນຫວຽດເຫັນມາບ່ອຍໆແຫຼະ. ມະນຸດຖ້ຳເຂົາຢູ່ໃສວະ ຄືບໍ່ອອກມາຊ່ອຍເນາະ. ເຫັນແລ້ວກໍສົງສານຄົນລາວ. ຢູ່ໃນບ້ານຂ້ອຍຄືກັນທ່ານຜູ້ຊົມ, ໄດ້ຍິນຂ່າວວ່າ ເພິ່ນຊິບໍ່ໃຫ້ປະຊາຊົນເຮັດທາງໄຮ່ໝ່ອງຫັ້ນ ໝ່ອງທີ່ດິນທີ່ວ່າຍາດພີ່ນ້ອງເຂົາເຮັດເນາະ. ເພິ່ນວ່າເພິ່ນບໍ່ໃຫ້ປູກມັນແລ້ວ, ເພິ່ນຊິໃຫ້ຫວຽດໃຫ້ຈີນ. ຂ້ອຍໄດ້ຍິນຂ່າວມາຫຼາຍໆປີເນາະ, ແຕ່ວ່າລ່າສຸດນີ້ງຽບໄປແລ້ວ ເພາະວ່າເພິ່ນອາດຊິຄິດໃໝ່ລະມັ້ງ, ເພິ່ນອາດຊິປ່ອຍໃຫ້ປະຊາຊົນທຳມາຫາກິນ ເພາະວ່າຊຸມື້ນີ້ໂລກໂຊຊຽວມັນຮ້າຍແຮງ, ຈະເຫັນອີ່ຫຍັງຜິດປົກກະຕິ ເຂົາກໍຊິຖ່າຍລົງແບບນີ້ແຫຼະ, ແລ້ວມັນກໍເສຍພາບລັກຜູ້ຫຼັກຜູ້ໃຫຍ່ເນາະ. ເພິ່ນກໍເລີຍອາດຊິບໍ່ປ່ອຍສຳປະທານມານີ້ທ່ານຜູ້ຊົມເນາະ. ແລ້ວຊິເອົາຄລິບເບິ່ງເປັນໃດທ່ານຜູ້ຊົມເນາະ. ມັນກໍຊິເວົ້າເລື່ອງເດີນທາງກັບບ້ານກັບເມືອງສົງການເນາະ, ໃຜກໍແລ້ວແຕ່ ວ່າພີ່ນ້ອງຊາວລາວ ວ່າພີ່ນ້ອງຊາວໄທ ຈະກັບບ້ານເດີນທາງໃຫ້ປອດໄພເບິດສູ່ຜູ້ສູ່ຄົນເນາະ. ແອດມິນນີ້ບໍ່ໄດ້ກັບນຳເຂົາແລ້ວປີນີ້, ປີໜ້າພຸ້ນແຫຼະພີ່ນ້ອງເອີຍ. ປີນີ້ຂໍເວລາເກັບເງິນກ່ອນ, ປີໜ້າຈັ່ງຊິກັບ, ປີນີ້ບໍ່ໄດ້ກັບພີ່ນ້ອງ. ຖ້າຜູ້ໃດກັບກໍຂໍເດີນທາງປອດໄພ, ບໍ່ວ່າພີ່ນ້ອງຊາວລາວ ວ່າພີ່ນ້ອງຊາວໄທເນາະ. ກັບໄປຫຼິ້ນບ້ານຫຼິ້ນຊ່ອງ ມັນກໍເປັນສິ່ງທີ່ດີພີ່ນ້ອງ, ໄປຢ້ຽມຍາດຕິພີ່ນ້ອງເນາະ. ເອົາລະທ່ານຜູ້ຊົມ, ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດເນາະ. ໂອ້ໂຫ ຂ້ອຍຢາກຮູ້ນະວ່າ ສົມມຸດເຮັດແບບນີ້ຄົນໄທ ຂ້ອຍບອກເລີຍຄຳດຽວເນາະ, ໜຸ່ມຈີນຄົນນີ້ ນາຍທຶນຈີນຄົນນີ້ ນອນຢອດເຂົ້າຕົ້ມແນ່ນອນ. ສຳລັບຄວາມຮູ້ສຶກຂ້ອຍວ່ານະ, ເພາະວ່າຄົນໄທເພິ່ນບໍ່ໄດ້ຍອມຄົນງ່າຍໆ, ບໍ່ຄືຄົນລາວເຮົາ. ຄົນລາວເຮົາອີ່ຫຍັງກະສ່ວນມາກຊິບໍ່ມັກຕໍ່ສູ້, ຊິມັກແບບ ແຕ່ຊຸມື້ກໍເລີ່ມແລ້ວວ່າ ເຂົາເຫັນຫຍັງຜິດປົກກະຕິ ເຂົາກໍຖຽງແລ້ວ ຊຸມື້ມັນຄືແຕ່ກ່ອນ. ຢ່າງໜ້ອຍກໍຖຽງຍັງບໍ່ໄດ້ ການມີຄລິບມີຫຍັງພາຍໃນໂລກໂຊຊຽວ ເຂົາກໍວິພາກວິຈານກັນໜັກເລີຍ. ເໝືອນຄລິບນີ້ແຫຼະ ຄລິບຊິໃຫ້ເບິ່ງນີ້ເນາະ, ທຸກຄົນກໍໜ້າຊິເຫັນໃນຄລິບຊ່ອງອື່ນເຂົາ, ດຽວຊິເອົາໃຫ້ເບິ່ງອີກຮອບໜຶ່ງອີກ. ປະຈານຍັບເລີຍທ່ານຜູ້ຊົມ, ບໍ່ວ່າຄົນລາວ ບໍ່ວ່າຄົນໄທ ເຂົາເຫັນແລ້ວເຂົາສົງສານ, ເພາະວ່າເຫດການນີ້ເກີດຂຶ້ນບ່ອຍໆ. ເຂົາດ່າຍັບເລີຍ, ດ່າໃຜ ດ່າຄົນຈີນ. ມັນບໍ່ຄວນຊິໄປແຍ່ງທີ່ດິນປະຊາຊົນເພິ່ນ ເພິ່ນວ່າເນາະ. ສາເຫດບາງຄົນກໍວ່າມີຜູ້ຫຼັກຜູ້ໃຫຍ່ຢູ່ເບື້ອງຫຼັງຫຼືບໍ່, ອັນນີ້ກໍຊິເປັນໄປໄດ້ຫຼືໃດ ຂ້ອຍບໍ່ຮູ້ເນາະ. ແຕ່ວ່າໃນໂລກໂຊຊຽວເຂົາເວົ້າວ່າ ອາດຊິໜຸ່ມຈີນອາດຊິຈ່າຍໃຫ້ຜູ້ຫຼັກຜູ້ໃຫຍ່ໄປກໍໄດ້, ຈ່າຍແລ້ວ ແຕ່ວ່າເງິນອາດຊິບໍ່ໄດ້ຊົດເຊີຍໃຫ້ປະຊາຊົນ. ຈີນມັນເລີຍບໍ່ຍອມ, ປະຊາຊົນກໍບໍ່ຍອມຄືກັນ, ປະຊາຊົນບໍ່ໄດ້ເງິນ ປະມານນີ້ທ່ານຜູ້ຊົມ, ບາງຄົນວ່າເນາະ. ແຕ່ບາງຄົນວ່າບໍ່ແມ່ນດອກ, ຈີນຫັ້ນແຫຼະມັນຢາກໂກງທີ່ດິນປະຊາຊົນ. ອັນນີ້ກໍຊິເປັນໄປໄດ້ຫຼາຍສິ່ງຫຼາຍຢ່າງ, ເພາະວ່າເຮົາບໍ່ຮູ້ຂໍ້ເທັດຈິງທ່ານຜູ້ຊົມ, ຮູ້ແຕ່ວ່າໃນຄລິບນັ້ນກໍຄືປະຊາຊົນລາວບໍ່ຍອມ, ຖຽງກັນນີ້ແຫຼະ. ແຕ່ໜຸ່ມຈີນຖືໄມ້ແລ່ນໃສ່ທ່ານຜູ້ຊົມ, ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດເນາະ. ເດີ ເບິ່ງເອົາເດີພີ່ນ້ອງເອີຍ, ເບິ່ງຄົນຈີນນີ້. ໂອ້ ເອະ ຕີເລີຍ. ເບິ່ງເອົານະພີ່ນ້ອງບ້ານເມືອງເອີຍນີ້, ນີ້ປະຊາຊົນນີ້ ປະຊາຊົນນີ້. ໄປຊ່ອຍແດ່ເຈົ້າເມືອງເຈົ້າແຂວງ ທັງສະພາ. ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ. ດູ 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 ໃຫ້ເພິ່ນເບິ່ງແດ່.打我不，我不打死你的。打我就，我就敲死。 ອຸ້ຍ ຜູ້ຊາຍ ວ່າ ຈັກເງິນຂອງຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າເຈົ້າຫຼາຍຊົ່ວພັນຊົ່ວແລ້ວ ຂ້ອຍວ່າເອົາອອກ ຂ້ອຍເຮັດດິນຂ້ອຍ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີຫຍັງ? 打我不揍死我，我不一定会敲死你。 ໂອ້ໂຫ ທ່ານຜູ້ຊົມ ຈະມາຕີໜ້າຂ້ອຍນະ ບໍ່ມີວຽກມີງານມາຕີໜ້າຂ້ອຍ. ໂອ້ 扒嘛，扒嘛，再扒一下嘛，誰再扒嘛？ ເວົ້າຄົນລະພາສາເລີຍ. 誰再來扒一下？ ນີ້ເນາະ ຍາດພີ່ນ້ອງກັນເນາະ. ຂ້ອຍຢາກຫ້າມ ດິນເຂົາ ເຂົາບໍ່ຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你來扒一下，我不一棍敲死你，我隨你怎麼講。 ໃຫ້ເບິ່ງເດີ ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນບໍ່ແມ່ນຕາເຂົານີ້ ມາເບິ່ງເອົາເດີ ເດີ ມາຕິດໄຫນ ນິດມາແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກ ຊິມາຂ້າປະຊາຊົນນີ້. ອັນນີ້ບໍ່ ເຂົ້າໃຈນີ້ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກ ຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ ໃຫ້ເພິ່ນລົງມາເບິ່ງແດ່ ອີ່ຕົ້ມ ເພິ່ນມາຮັບແຈ້ງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແຫຼະ ຍັງນອນໄດ້ຢູ່ນີ້ ເພິ່ນຕ້ອງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີການຊົດເຊີຍຫຍັງຈັກຢ່າງ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໄມ້ອີ່ນີ້ ເອົາເພີ່ມອີ່ນີ້ ບໍ່ໄດ້ດ່າຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ເອີ ມາເອົາຮອດໜອງຫັ້ນ ເອົາມາຮອດໜອງ ຍັງບໍ່ໄດ້ໜອງ ບໍ່ໄດ້ໜ່ວຍງານ ທາງໃຕ້ເດີນີ້ ໜອງທາງໃຕ້ເດີນີ້ ມາເບິ່ງເອົາເດີ ທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ ແຕ່ກະຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາໄມອອກໃຫ້ ຍັງບໍ່ມີເລີຍນີ້. 再扒，再扒，你再扒一下子，再扒一下子，再扒一下。 ໂອ້ໂຫ ທ່ານຜູ້ຊົມດູເບິ່ງ ເຫັນບໍ່? ໃຫ້ຜູ້ຄົນເຫັນຢູ່ນີ້ ນີ້ບໍ່? ນີ້ບໍ່? ໃຫ້ ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່ ດິນນາເດີນີ້ ດິນນານີ້ ດິນນານີ້ ເພິ່ນຄູນຂຶ້ນ ຄູນຂຶ້ນນີ້ ຄູນຂຶ້ນ ຄູນຂຶ້ນ ມັນບໍ່ມີບ່ອນ ບໍ່ມີ. ນັ້ນແຫຼະທ່ານຜູ້ຊົມເນາະ ຄລິບນີ້ໂດ່ງດັງແຮງທ່ານຜູ້ຊົມ ໃຜຜິດໃຜຖືກ ອັນນີ້ເຮົາກໍເວົ້າຕາມຄລິບເນາະ ປະຊາຊົນວ່າຈີນເປັນຄົນລຸກລ້ຳອານາເຂດທີ່ດິນເພິ່ນ ຈິງຫຼືບໍ່ ອັນນີ້ກໍບໍ່ຮູ້ເນາະ ຜູ້ຫຼັກຜູ້ໃຫຍ່ເພິ່ນອາດຊິລົງໄປເບິ່ງໃນຕອນນີ້ ເພາະວ່າຄລິບນີ້ມັນຮ້າຍແຮງທ່ານຜູ້ຊົມ ເຂົາແຊກັນບ່ອນໃນໂລກໂຊຊຽວ ວິພາກວິຈານໜັກ ເປັນຫຍັງຜູ້ຫຼັກຜູ້ໃຫຍ່ຄືບໍ່ລົງມາເບິ່ງ ເພິ່ນວ່າເນາະ ຄືບໍ່ລົງມາເບິ່ງເນາະ ໃຜຜິດໃຜຖືກວ່ານີ້ທ່ານຜູ້ຊົມ ຊິຜິດຫຼືຖືກ ອັນນີ້ຂ້ອຍກໍເວົ້າຕາມຄລິບເດີ ມັນກໍບໍ່ໄດ້ເວົ້າປາກປຳຜູ້ໃດເນາະ ໝາຍເຖິງວ່າຕາມທີ່ເຫັນນັ້ນ ໜຸ່ມຈີນກໍບໍ່ຄວນຊິໄປຖືໄມ້ແລ່ນໃສ່ແບບນັ້ນເນາະ ຖຽງກັນທຳມະດາກໍປົກກະຕິ ມັນກໍບໍ່ມີບັນຫາຫຍັງດອກ ເລື່ອງທີ່ມັນບໍ່ປົກກະຕິນັ້ນກໍຄືໜຸ່ມຈີນຖືໄມ້ແລ່ນໃສ່ທ່ານຜູ້ຊົມ ຄືເຂົາວ່າແຫຼະ ສົມມຸດວ່າເຮັດແບບນີ້ກັບຄົນໄທ ຂ້ອຍຢາກຮູ້ເນາະ ວ່າໜຸ່ມຈີນຄົນນີ້ຊິເປັນຈັ່ງໃດ ສົມມຸດວ່າເຮັດຈັ່ງຊີ້ຢູ່ບ້ານເມືອງພີ່ນ້ອງໄທຫັ້ນນະ ກະຊິປະມານນີ້ທ່ານຜູ້ຊົມເນາະ ຂ້ອຍເຫັນແລ້ວຂ້ອຍອຶດອັດ ອຶດອັດໃຈອີ່ຫຼີກັບເລື່ອງນີ້ ເພາະວ່າມັນເກີດມາບ່ອຍໆເຫຼືອເກີນ ແຕ່ແກ້ໄຂບັນຫາບໍ່ໄດ້ຈັກເທື່ອທ່ານຜູ້ຊົມເນາະ ແຕ່ກໍສົງສານຄົນທີ່ເພິ່ນໂດນແຍ່ງທີ່ດິນນີ້ແຫຼະ ເປັນກຳລັງໃຈໃຫ້ທຸກຄົນເດີ ສູ້ໆເນາະ ຈັ່ງໃດສະ ບ້ານເມືອງເຮົາກໍເປັນຈັ່ງຊີ້ແຫຼະ ຫວັງວ່າຜູ້ຫຼັກຜູ້ໃຫຍ່ເພິ່ນອາດຊິແກ້ໄຂກໍໄດ້ ເພາະວ່າຄລິບນີ້ໂດ່ງດັງແຮງທ່ານຜູ້ຊົມ ເພິ່ນອາດຊິເຫັນແລ້ວ ເພິ່ນອາດຊິສົງສານກໍໄດ້ ຫຼືວ່າຈັ່ງໃດກໍລໍຖ້າເບິ່ງທ່ານຜູ້ຊົມເນາະ ຂ້ອຍກໍເປັນກຳລັງໃຈໃຫ້ທຸກຄົນສູ້ໆກໍແລ້ວກັນ ຂ້ອຍແຄ່ນຶກພາບວ່າ ສົມມຸດວ່າເກີດແບບເຫດການແບບນີ້ຢູ່ບ້ານເມືອງພີ່ນ້ອງໄທ ຄົນໄທເຂົາຊິເຮັດແບບໃດເນາະ ເພາະວ່າໜ້າຊິໄດ້ກິນຕົ້ມຍຳຕີນແນ່ນອນ ສົມມຸດວ່າຖືໄມ້ໄລ່ຕີຄົນໃນຊາດບ້ານເມືອງເຂົາຂະໜາດນີ້ ສົມມຸດວ່ານະ ສົມມຸດວ່າຄົນຈີນມາເຮັດກັບຄົນໄທແບບນີ້ຢູ່ແຜ່ນດິນໄທຫັ້ນນະ ບໍ່ຢາກຊິນຶກພາບເລີຍເນາະ ວ່າຊິເປັນແບບໃດ ຂ້ອຍຊິເວົ້າແບບນີ້ທ່ານຜູ້ຊົມເນາະ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບພີ່ນ້ອງ ມັນໄປກ່ອນເນາະ ຂໍໃຫ້ທຸກຄົນເດີນທາງປອດໄພສົງການນີ້ເນາະ ໃຜກໍແລ້ວແຕ່ ວ່າພີ່ນ້ອງຊາວລາວ ວ່າພີ່ນ້ອງຊາວໄທ ກັບບ້ານກັບຊ່ອງ ກໍຂໍໃຫ້ເດີນທາງປອດໄພເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ໄປກ່ອນພີ່ນ້ອງ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ ບັດນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ. ຢ່າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າ. ວ່າອ້າຍ